ລັດຖະບານລາວບໍ ທີ່ວ່າມາໜູນຫຼັງພວກເຈົ້ານີ້ເນາະ? ຖ້າຫາກບໍ່ມີລັດຖະບານໜູນຫຼັງພວກເຈົ້າ, ຂ້ອຍກໍບໍ່ມີໃຜຄືກັນເນາະ. ລ່າສຸດບ່າວຂຽວອອກມາຕອບແລ້ວເດີທຸກຄົນ, ຫຼັງຈາກທີ່ຫຼາຍໆຄົນສົງໄສວ່າບ່າວຂຽວອອກມາເວົ້າແບບນີ້ ມີຄົນຢູ່ເບື້ອງຫຼັງຫຼືບໍ່? ເປັນຈັ່ງໃດ ໄປຟັງບ່າວຂຽວເວົ້າກັນເລີຍທຸກຄົນ. ທີ່ວ່າຂ້ອຍນີ້ມີຄົນໜູນຫຼັງເນາະ, ຂ້ອຍຂໍຖາມແດ່ ອັນພວກທີ່ເອົາທົວມາລົງຂ້ອຍນີ້ ແມ່ນໃຜເປັນຄົນໜູນຫຼັງເຈົ້າເນາະ? ລັດຖະບານລາວບໍ ທີ່ວ່າມາໜູນຫຼັງພວກເຈົ້ານີ້ເນາະ? ຖ້າຫາກບໍ່ມີລັດຖະບານໜູນຫຼັງພວກເຈົ້າ, ຂ້ອຍກໍບໍ່ມີໃຜຄືກັນເນາະ. ແລະການທີ່ມີຄົນໂກງຊາດບ້ານເມືອງ, ຄົນຈີນມາຮຸກຮານເນາະ, ມາຍຶດແຜ່ນດິນລາວນີ້ ມີຄົນໜູນຫຼັງບໍ? ແມ່ນໃຜມາໜູນຫຼັງເນາະ? ການສໍ້ໂກງຢູ່ບ້ານເຮົານີ້ແມ່ນໃຜໜູນຫຼັງ? ລະລົດໄຟ BRT ເນາະ ທີ່ສ້າງຂຶ້ນມາເນາະ, ທີ່ສ້າງຂຶ້ນມາເນີ້ຍ ເງິນຕັ້ງ 100 ລ້ານຫຼຽນນີ້ມັນຫາຍໄປໃສ? ມີໃຜໜູນຫຼັງບໍ່ເນາະເລື່ອງນີ້? ສູເຈົ້າຄືບໍ່ຫາຄຳຕອບກ່ອນເນາະເລື່ອງນີ້ເນາະ? ແລະກະການຫັກເງິນຈາກເບີໂທລະສັບມືຖືພວກເຈົ້າເດືອນລະ 3000 ກີບ ອັນນີ້ກໍເປັນການໂກງອີກຢ່າງໜຶ່ງເນາະ. ແມ່ນໃຜເປັນຄົນໜູນຫຼັງ? ຂໍຖາມແດ່ ແມ່ນໃຜເປັນຄົນໜູນຫຼັງເລື່ອງພວກນີ້ນະ? ດຽວອອກມາອະທິບາຍເນາະ ໃຫ້ພວກເຈົ້າເຂົ້າໃຈວ່າການດູຖູກປະເທດກັບການວິຈານ ການບໍລິຫານຕ່າງໆ ມັນຕ່າງກັນຈັ່ງໃດ? ຄົນທີ່ເອົາຂ້ອຍໄປປະຈານເນາະ ເອົາຂ້ອຍໄປ ເລື່ອນໄປທາງໃດກໍເຫັນແຕ່ເອົາຂ້ອຍໄປປະຈານ ໄປເວົ້າໃຫ້ຂ້ອຍດ່າຂ້ອຍເນາະ ແລ້ວກະມີການຂົ່ມຂູ່ຄຸກຄາມເນາະ ກະວ່າທີ່ຈະຂ້າຂ້ອຍກໍມີ. ແມ່ນໃຜຢູ່ເບື້ອງຫຼັງເລື່ອງພວກນີ້ເນາະ? ຄັນບໍ່ແມ່ນສູເຈົ້າ, ສູເຈົ້າແມ່ນບໍ່ເປັນຜູ້ຢູ່ເບື້ອງຫຼັງ ຫຼືວ່າລັດຖະບານພວກເຈົ້າ, ລັດຖະບານລາວເອງເນາະ ທີ່ວ່າມາເວົ້າ ທີ່ຢູ່ເບື້ອງຫຼັງເລື່ອງພວກນີ້ເນາະ ທີ່ເຮັດໃຫ້ຂ້ອຍນີ້ຕ້ອງອອກມາປົກປ້ອງຕົວເອງເນາະ ມາອະທິບາຍໃຫ້ພວກເຈົ້ານີ້ເຂົ້າໃຈເນາະວ່າ ແມ່ນໃຜດີ ແມ່ນໃຜຊົ່ວເນາະ. ໃຫ້ພວກເຈົ້າໄປໄຈ້ແຍກ ໄປເບິ່ງຄັກໆ ໄປຟັງ ໄປພິຈາລະນາຄັກໆເນາະ ເລື່ອງພວກນີ້ເນາະ. ບາງຄົນຕັດຕໍ່ຄລິບຂ້ອຍເນາະ ເອົາຄຳເວົ້າບາງຄຳ ມຶງເກັ່ງແທ້ນະ ເອົາຄຳເວົ້າທີ່ແບບ ເອົາທັງຄລິບກູເລີຍໄປໂພສໄປເວົ້ານະ ບໍ່ຕ້ອງຕັດເອົາແຄ່ບາງຄຳທີ່ໃຫ້ເອົາໄປເຮັດໃຫ້ຄົນອື່ນນີ້ຊັງກູ ບໍ່ຕ້ອງເຮັດຈັ່ງຊັ້ນເນາະ ເກັ່ງແທ້ເອົາທັງຄລິບໄປເລີຍເນາະ. ເລື່ອງພວກນີ້ນະ ແມ່ນໃຜຢູ່ເບື້ອງຫຼັງ? ລອງຕອບກູມາເບິ່ງດູ ລອງຕອບມາເບິ່ງວ່າແມ່ນໃຜຢູ່ເບື້ອງຫຼັງເລື່ອງພວກນີ້ທີ່ເຮັດໃຫ້ກູນີ້ຕ້ອງເສຍຫາຍ ກູຕ້ອງອອກມາປົກປ້ອງຕົວເອງ. ເຈົ້າບໍ່ເຊົາເນາະ ບໍ່ເຊົາທີ່ຈະຕາມລ່າຂ້ອຍ ຫຼືວ່າຂ້າຂ້ອຍນະ ທີ່ຈະຂ້າຂ້ອຍ ຂົ່ມຂູ່ຄຸກຄາມຂ້ອຍເນາະ ຕາມຈັບຂ້ອຍ ຂ້ອຍກໍບໍ່ຢຸດທີ່ຈະປະຈານ ບໍ່ຢຸດທີ່ຈະມາອະທິບາຍໃຫ້ພວກເຈົ້ານີ້ເຂົ້າໃຈ ຕາມນັ້ນແຫຼະເນາະ.